ກອງບັນຊາການທະຫານແຂວງຜົ້ງສາລີ ມອບເງິນອຸດໜູນໃຫ້ຄອບຄົວຜູ້ເສຍຊີວິດ ແລະ ມອບເງິນອຸດໜູນອອກການ. ໂດຍອີງຕາມແນວທາງນະໂຍບາຍຂອງພັກລັດທີ່ມີຕໍ່ນາຍ ແລະ ພົນທະຫານ, ມາໃນຕອນບ່າຍຂອງວັນທີ 30 ກັນຍາ 2024 ນີ້ ຢູ່ທີ່ຫ້ອງປະຊຸມກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີມອບຮັບເງິນອຸດໜູນໃຫ້ແກ່ຄອບຄົວຜູ້ເສຍຊີວິດ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພັນໂທ ບຸນເພັງ ແສງສຸລີ ຄະນະພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງການເມືອງ, ມີພະແນກການທີ່ກ່ຽວຂ້ອງ ພ້ອມດ້ວຍພະນັກງານວິຊາການ ແລະ ຄອບຄົວຍາດພີ່ນ້ອງຂອງຜູ້ເສຍຊີວິດເຂົ້າຮ່ວມ. ສະຫາຍ ພັນໂທ ພັນໄຊ ແກ້ວບຸນທີ ຫົວໜ້າພະແນກປະກັນສັງຄົມ ຫ້ອງການເມືອງ ກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານບົດບັນທຶກມອບຮັບເງິນອຸດໜູນໃຫ້ແກ່ນາຍ ແລະ ພົນທະຫານຜູ້ເສຍຊີວິດ ແລະ ຜູ້ອຸດໜູນອອກການ ສະບັບເລກທີ 133, 134, 135, 136, 137 ທັບ ພປກສ ລົງວັນທີ 30 ກັນຍາ 2024 ຈຳນວນຫ້າສະຫາຍ ໃນຈຳນວນເງິນທັງໝົດ 500 ລ້ານກວ່າກີບ ແລະ ກ່າວມອບໂດຍສະຫາຍ ພັນໂທ ບຸນເພັງ ແສງສຸລີ ຄະນະພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງການເມືອງ, ພ້ອມທັງກ່າວຮັບໂດຍຄອບຄົວ ແລະ ຍາດພີ່ນ້ອງຂອງຜູ້ເສຍຊີວິດຕາມລຳດັບ. ໃນພິທີ ສະຫາຍ ພັນໂທ ບຸນເພັງ ແສງສຸລີ ປະທານພິທີໄດ້ໂອ້ລົມ, ເຊິ່ງກ່ອນອື່ນສະຫາຍໄດ້ຮຽກຮ້ອງໃຫ້ຄອບຄົວຂອງຜູ້ເສຍຊີວິດ ແລະ ອຸດໜູນອອກການ ພາຍຫຼັງໄດ້ຮັບເງິນນະໂຍບາຍດັ່ງກ່າວແລ້ວ ໃຫ້ນຳເອົາເງິນດັ່ງກ່າວໄປນຳໃຊ້ໃຫ້ຖືກເປົ້າໝາຍ ເປັນທຶນໃນການສຶກສາໃຫ້ແກ່ລູກຫຼານ ແລະ ນຳໃຊ້ວຽກງານຂອງຄອບຄົວໃຫ້ເກີດປະໂຫຍດສູງສຸດ.